ສະບາຍດີ ຄລິບນີ້ຂ້ອຍຈະມາແນະນຳກ່ຽວກັບການແກ້ໄຂຈັກຊັກຜ້າເນາະ ທີ່ລະບົບປັ່ນແຫ້ງບໍ່ປັ່ນ ມັນຈະຂຶ້ນ BC ເນາະ ເຊິ່ງເຮົາຊັກນີ້ຊັກປົກກະຕິ ແຕ່ວ່າເວລາປັ່ນແຫ້ງແລ້ວຈັກມັນຢຸດທຳງານເນາະ. ສາເຫດຂອງມັນໂຕນີ້ແມ່ນເກີດຈາກເປັນຖົງແຟັບ ຖົງນ້ຳຢາປັບຜ້ານຸ່ງທີ່ເຂົາໃສ່ໄປນຳ ໂດຍທີ່ຈີກແລ້ວເຂົາກໍບໍ່ຫາຍເອົາແຕ່ຖົງ ແຕ່ວ່າເອົາຖົງຍັດໃສ່ເລີຍ. ເວລາມັນປັ່ນແລ້ວມັນເກີດເປັນຂີ້ເຫຍື້ອ ແລ້ວໄປຕັນຢູ່ຂ້າງໃນ ເຮັດໃຫ້ລະບົບມັນ ເວລາເຮົາປ່ອຍນ້ຳແລ້ວນ້ຳບໍ່ແຫ້ງ ເຖິງເວລາມັນປັ່ນ ມັນຈຶ່ງບໍ່ປັ່ນເນາະ ເພາະວ່າເຊັນເຊີຈັບລະດັບນ້ຳມັນຍັງຄ້າງຢູ່. ແລ້ວເຮົາມາເບິ່ງວິທີແກ້ໄຂເນາະ ຫັນນັອດທາງຫຼັງຈະມີນັອດສອງອັນເນາະ ເບື້ອງຊ້າຍເບື້ອງຂວາ ສ່ວນທາງໜ້າຈະມີດຸມຢາງປິດຮູນັອດໄວ້ເນາະ. ເຮົາສັງເກດງ່າຍໆ ບາງໜ່ວຍມັນກໍຢູ່ທາງນອກຝານີ້ ບາງໜ່ວຍກໍຢູ່ໃນຝາ. ໃຊ້ຕະຫຼຸດແປ ແກະດຸມຢາງອອກ ແລ້ວກໍຫັນນັອດອອກ. ຫຼັງຈາກນັ້ນກໍຍົກຝານີ້ອອກເລີຍເນາະ ມັນຈະບໍ່ມີລັອກມີຫຍັງເກາະ. ແຕ່ເວລາຍົກອອກໃຫ້ລະວັງເນາະ ໃຫ້ຫງາຍຂຶ້ນ ແລ້ວໃຫ້ມີຄົນຈັບ ຖ້າບໍ່ມີຄົນຈັບໃຫ້ເອົາເຊືອກມາມັດແຂນໄວ້ເນາະ. ຫຼັງຈາກນັ້ນເຮົາກໍແກະນັອດທາງໃນອອກ ມັນຈະເປັນເບີ 10 ແລ້ວກໍເອົາຝາຄອບຢູ່ເທິງຫັ້ນອອກ. ກ່ອນແກະນັອດໃຫ້ງັດໃຊ້ຕະຫຼຸດແປງັດຝາໂຕຄອບຢູ່ເຄິ່ງກາງຫັ້ນອອກ ແລ້ວມັນຈະມີນັອດ ບາງທີກໍເປັນ ມັນຈະເປັນນັອດເບີ 10 ໃນ. ຫຼັງຈາກນັ້ນເຮົາກໍໃຊ້ກະແຈເບີ 36 ໃນການໄຂນັອດໃຫຍ່ນັ້ນອອກ ເພື່ອຍົກຖັງປັ່ນອອກ. ໂຕນີ້ມັນຈະຍາກໜ້ອຍໜຶ່ງເນາະ ເພາະວ່າບາງຈັກໜ່ວຍນະ ບາງໜ່ວຍນີ້ມັນຈະແໜ້ນ ອາດຈະຕ້ອງ ບາງໜ່ວຍອາດຈະໄດ້ໃຊ້ໄຟເບີປາດອອກເລີຍ ເພາະວ່າມັນຫຼຸຍ ມັນຫັນບໍ່ອອກ ຕ້ອງໃຊ້ຄວາມພະຍາຍາມໜ້ອຍໜຶ່ງໃນການຫັນອອກ. ຫຼັງຈາກຫັນອອກແລ້ວ ໃຫ້ຫັນນັອດທີ່ ເພື່ອເອົາຝາທີ່ຄອບຖັງຕົວປັ່ນອອກ ຈະມີຢູ່ສີ່ນັອດ ຍົກອອກມາແລ້ວເຮົາກໍຍົກຖັງປັ່ນອອກ. ໃນການຍົກຖັງປັ່ນອອກໃຫ້ຄ່ອນ ພະຍາຍາມຄ່ອນຫຼາຍໆເທື່ອ ໃຊ້ເວລາເອົາ ຄ່ອນເທື່ອເລັກເທື່ອນ້ອຍ ໃຫ້ມັນຄ່ອນ ແລ້ວເຮົາກໍດຶງຂຶ້ນພ້ອມ ອອກ ແລ້ວຖັງຕົວນີ້ຈະໄດ້ລ້າງພ້ອມເນາະ. ຫຼັງຈາກນັ້ນເຮົາກໍພະຍາຍາມເອົາຂີ້ເຫຍື້ອອອກເນາະ ເນື່ອງຈາກອອກທາງໜ້າບໍ່ໄດ້ ຂ້ອຍຕ້ອງໄດ້ເອົາອອກທາງຫຼັງເນາະ ໂດຍການຂວ້ຳນີ້ລົງ ແລ້ວພະຍາຍາມຫັນຈຸກ ຫຼືວ່າເປັນວາວນະ ວາວເປີດປິດຢູ່ຫັ້ນ ຫັນອອກມາເນາະ ແລ້ວກໍຈົກຂີ້ເຫຍື້ອອອກ ພະຍາຍາມເອົາຂີ້ເຫຍື້ອອອກໃຫ້ຈົນໝົດ. ຫຼັງຈາກເຮົາກໍອະນາໄມຖັງເນາະ ແລ້ວກໍປະກອບເຂົ້າຄືນ. ຖ້າຈັກຊັກຜ້າຜູ້ໃດເປັນແບບນີ້ ເປັນຄືອາການນີ້ເນາະ ແລ້ວແມ່ນວ່າຂີ້ເຫຍື້ອໄປຕັນຮູນ້ຳອອກ ຄືອາການຂອງມັນຄືປັ່ນໄປແລ້ວ ເວລາປັ່ນແຫ້ງມັນບໍ່ປັ່ນເນາະ ໂຕນີ້ໃຫ້ ແລ້ວເຮົາສັງເກດເບິ່ງນ້ຳເທິງລຸ່ມ ມັນຍັງຄ້າງຢູ່ເນາະ ລະບົບປັ່ນແຫ້ງບໍ່ທຳງານ. ອັນນີ້ຄືຂີ້ເຫຍື້ອໄປຕັນຮູນ້ຳປ່ອຍຖິ້ມ ເນື່ອງຈາກວ່າເວລາປ່ອຍ ມັນຈະກຳນົດເວລາໃນການປ່ອຍ 5 ນາທີ 10 ນາທີບໍ ໃນເມື່ອຄົບ 5 ນາທີແລ້ວ ນ້ຳອອກໝົດ ເຮັດໃຫ້ລະບົບຈັບແຮງດັນຂອງນ້ຳນີ້ ຈັບວ່ານ້ຳຍັງມີຢູ່ ລະຖັງປັ່ນແຫ້ງມັນຈຶ່ງບໍ່ປັ່ນ. ຫຼັງຈາກປະກອບເຂົ້າແລ້ວ ເຮົາກໍມາລອງເບິ່ງເນາະວ່າໄດ້ບໍ່ ຖືວ່າຈັກໜ່ວຍນີ້ກໍໄດ້ໄປປົກກະຕິເນາະ. ຂອບໃຈທຸກຄົນທີ່ຕິດຕາມຈົນຈົບ.